ສະບາຍດີພີ່ນ້ອງ ມື້ນີ້ກະພາພີ່ນ້ອງມາເລາະຕະຫຼາດເຊົ້າຫຼັກ 3 ເດີ້ ມັນຊິມີຫຍັງແຕ່ເຊົ້າເນາະ ພາມາເບິ່ງກັນເນາະ. ໄກ່ ມີປາກົດ ໄກ່ ພາມາເລາະຕະຫຼາດເຊົ້າທຸກຄົນ ວ່າມີຫຍັງແດ່ ເບິ່ງນຳກັນເນາະ. ນີ້ລະ ມີຫຼາຍສິ່ງຫຼາຍຢ່າງ ປູປານາແນວ ກົບ ປາກົບກໍມີທຸກຄົນ ກົບ ກົບ ຕົ້ມປູຕົ້ມປາ ເອົາໄປ ຍ່າງຕໍ່. ຍັງເຊົ້າຢູ່ເດີ້ທຸກຄົນເດີ້ ຕະຫຼາດເຊົ້າ ຕະຫຼາດເຊົ້າ ຂອງປ່າກໍມີໜູ ແລ້ວກໍກະແຕ ກະເລາະ ກະຈ້ອນ ມະເຂືອແຫ່ ຜັກແປະ ໜໍ່ສານທຸກຄົນ ໜໍ່ສານ ມີໜໍ່ສານເດີ້. ຕະຫຼາດເຊົ້າ ຕະຫຼາດເຊົ້າໆ ມີຜັກມີຫຍັງ ກະທັນ. ນີ້ກໍເຂົ້າປຽກເຂົ້າປຸ້ນເດີ້ທຸກຄົນເດີ້ ເຂົ້າປຽກເຂົ້າປຸ້ນ ນີ້ເຂົ້າປຽກ ຈັກເທົ່າໃດເນາະ ເຂົ້າປຽກເຂົ້າປຸ້ນນີ້ເນາະ. ເອີ ດຽວຄ່ອຍຊື້. ລົງມາດ້ານລ່າງ ດ້ານລ່າງ ດ້ານລ່າງກໍຈະມີໜັງຄວາຍ ເຈີ ນີ້ໜັງຄວາຍສົດໆເດີ້ ໃໝ່ໆເດີ້. ມີໜົມປ້ານຳເດີ້ ມີໜົມປ້ານຳ. ຕະຫຼາດເຊົ້າເນາະ ເອີ ຕະຫຼາດເຊົ້າຢູ່ ມີໜົມປ້ານ ມີເຂົ້າຕົ້ມ ຕົ້ມຫວຽດເດີ້ທຸກຄົນ ນີ້ເຂົ້າຕົ້ມຫວຽດ ນີ້ ມືດເນາະ ເພາະວ່າເຮົາມາຕະຫຼາດເຊົ້ານະຄະ. ປ້າ ຜັກງາມຂະໜາດເລີຍເນາະ ໂລລະ 13,000 ຜັກຊີໂລ 15. ໂລ 13,000. ຜັກປັງໂລ 10. ຄົນບ້ານຂ້ອຍນີ້ລະ ໄປໂລດເຈົ້າວ່າ ຄົນຊາວບ້ານ ສະຫຼັດ ຜັກເຜັດໂລເທົ່າໃດນະ? ນີ້ຫຍັງ? ນີ້ຜັກເຜັດໂລ ເອີ ຜັກແງະກໍມີ ຜັກປັງກໍມີເດີ້ ຜັກປັງ ໄປນຳບໍ່? ເອີ ຕັດຍາວໂພດ ຕັດຍາວໂພດບໍ່? ດຽວເມືອບອກມັນ ມັນຢາກໄດ້ລາຄາດີກວ່າ. ປາ ໝາກກອກເດີ້ທຸກຄົນ ນີ້ໝາກກອກ ໝາກກອກ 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 ສະແງະແກງໃສ່ໜໍ່ໄມ້ ປາ ໝາກເຫັດຂຽວເຮີ້ຍ ເດ້ ໝາກເຫັດຂຽວ ໂລ 25. ເຫັດແດງແພງເນາະ ໂລລະແສນເນາະ ແພງເນາະ. ປ້າ ມັນເຜົາ ມະເຂືອເທດ ຄືມະເຂືອເຄືອ ຊື້ແລ້ວໄໝ? ໃສ່ປ້າຍນີ້ຄືຊິແພງຫັ້ນນະ ເອົາບໍ່ໃສ່ປ້າຍນີ້. ນາຊິຖືໃຫ້ນີ້ ເລືອກນະ. ໄອ້ບັກຫຳນ້ອຍມັນໄປເຂົ້າຫ້ອງນ້ຳ ເຈົ້າເຫັນບໍ່ ຈ່າຍເງິນໃຫ້ມັນນີ້ເດີ. ເອີ ຢ້ານເຈົ້າບໍ່ຮູ້. ຊື້ມະເຂືອເດີທຸກຄົນເດີ. ມະເຂືອເດີ ຊື້ມະເຂືອ ເອົາໜ່ວຍໃຫຍ່ແທນ ບໍ່ແກ່. ຜັກບົ່ວຜັກຫອມເດີ ເຫັດແດງໂລລະແສນ. ວານນີ້ 120,000 ໄດ້ເຫັດແດງ ລົງລາຄາເລີຍ 80,000. ເອົາສາມມາ ເອົາໄປໝົດ. ມັນອ່ອນໄດ້ໝາກໃຫຍ່ໆ. ເຫັດແດງໂລເທົ່າໃດ? 80 ແລ້ວບໍ່? ໝາກເຜັດໂລລະ 80. ຂຽວກໍຄືດຽວບໍ່? ຂຽວກໍ 20. ໂອ້ ແພງ ແພງກວ່ານັ້ນອີກ. ໂລເທົ່າໃດ? ດິບໂລເທົ່າໃດດິບຫະ? ໂຕນີ້ 75 ໂຕນີ້ 25. ເອົາໂຕ 25 ໂລໜຶ່ງ. ປາລ່ຳໂລ 18. ຕະຫຼາດເຊົ້າ ວ່າຊິໄດ້ຫຍັງເນາະ ດຽວເມືອເບິ່ງນຳກັນວ່າ ເຮົາເລາະຕະຫຼາດທົ່ວຕະຫຼາດວ່າເຮົາຊິໄດ້ຫຍັງແດ່ ດຽວເມືອເບິ່ງຢູ່ເຮືອນເດີທຸກຄົນເດີ ວ່າມີຫຍັງແດ່.